ບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບສະພາບອາກາດຢູ່ໃນມື້ນີ້ ແມ່ນຈະມີອາກາດເຢັນຫາໜາວເຢັນຢູ່ທົ່ວໄປຢູ່ໃນແຕ່ລະພາກ. ຕໍ່ໄປເຮົາມາຕິດຕາມເບິ່ງແຜນທີ່ອາກາດນຳກັນເລີຍ. ອາກາດເຢັນທີ່ປະເທດຈີນ ຍັງສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວໂດຍກຳລັງອ່ອນ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດເຢັນຫາໜາວເຢັນຢູ່ທົ່ວໄປ. ອາກາດແມ່ນຈະໜາວເຢັນຫຼາຍຢູ່ທັງແຂວງພາກເໜືອ ແລະ ເຂດພູພຽງບໍລະເວນ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດໜາວເຢັນຫຼາຍ ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ອຸນຫະພູມຢູ່ໃນລະຫວ່າງ 8 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນຫາໜາວເຢັນ ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ອຸນຫະພູມຢູ່ໃນລະຫວ່າງ 8 ຫາ 30 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດເຢັນໃນຕອນເຊົ້າ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ. ອຸນຫະພູມຢູ່ໃນລະຫວ່າງ 19 ຫາ 33 ອົງສາ. ພາກກາງ ອາກາດເຢັນໃນຕອນເຊົ້າ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມຢູ່ໃນລະຫວ່າງ 15 ຫາ 33 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ. ອຸນຫະພູມຢູ່ໃນລະຫວ່າງ 12 ຫາ 31 ອົງສາ. ພາກໃຕ້ ອາກາດເຢັນຫາໜາວເຢັນໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ. ອຸນຫະພູມຢູ່ໃນລະຫວ່າງ 18 ຫາ 34 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນຫຼາຍ ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປ. ອຸນຫະພູມຢູ່ໃນລະຫວ່າງ 12 ຫາ 27 ອົງສາ. ລາຍງານອຸຕຸກະເສດປະຈຳອາທິດ ປະຈຳວັນທີ 1 ທັນວາ 2025. ການຄາດຄະເນລະດູການໃນລະຫວ່າງເດືອນທັນວາ 2025 ຫາເດືອນກຸມພາ 2026. ການຄາດຄະເນສຳລັບສະພາບອຸນຫະພູມ ພາກເໜືອດ້ານຕາເວັນອອກແຂວງຜົ້ງສາລີ, ພາກເໜືອດ້ານຕາເວັນຕົກແຂວງຫຼວງພະບາງ, ຫຼວງນ້ຳທາ, ບໍ່ແກ້ວ, ໄຊຍະບູລີ, ພາກກາງແຂວງວຽງຈັນ, ໄຊສົມບູນ, ນະຄອນຫຼວງວຽງຈັນ ແລະ ບໍລິຄຳໄຊ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນສູງກວ່າເກນປົກກະຕິ. ສ່ວນພາກກາງລົງຫາພາກໃຕ້ ແຂວງສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນເຢັນກວ່າເກນປົກກະຕິ. ການຄາດຄະເນສຳລັບສະພາບນ້ຳຝົນ ພາກໃຕ້ແຂວງສາລະວັນ ແລະ ເຊກອງ ແມ່ນມີທ່າອ່ຽງສະພາບນ້ຳຝົນແມ່ນຫຼາຍກວ່າເກນປົກກະຕິ. ຄວາມສ່ຽງອຸຕຸກະເສດປະຈຳເດືອນທັນວາ. ຄວາມສ່ຽງຝົນຕົກໜັກ ພາກໃຕ້ແຂວງຈຳປາສັກ ແມ່ນມີຄວາມສ່ຽງຝົນຕົກໜັກລະດັບປານກາງ. ສ່ວນແຂວງສາລະວັນ, ເຊກອງ ແລະ ອັດຕະປື ແມ່ນມີຄວາມສ່ຽງຝົນຕົກໜັກລະດັບສູງ. ຄວາມສ່ຽງພະຍາດພືດ ພາກເໜືອແຂວງຫຼວງພະບາງ ແມ່ນມີຄວາມສ່ຽງລະດັບປານກາງ. ຂໍ້ມູນອຸຕຸກະເສດປະຈຳອາທິດສຳລັບເຂົ້ານາປີ ແລະ ພືດຜັກ ໃນລະຫວ່າງວັນທີ 1 ຫາວັນທີ 7 ທັນວາ 2025. ໃນຊ່ວງໄລຍະໜຶ່ງອາທິດຂ້າງໜ້າ ແມ່ນມີຄວາມສ່ຽງອາກາດໜາວເຢັນລະດັບປານກາງ ໃນເຂດເມືອງບໍລິຄັນ ແຂວງບໍລິຄຳໄຊ. ໃຫ້ປະຊາຊົນຕິດຕາມການແຜ່ລະບາດຂອງພະຍາດເພ້ຍຈັກຈັ່ນສີນ້ຳຕານ, ພະຍາດໃບໄໝ້ທີ່ມີຄວາມສ່ຽງປານກາງ, ຕິດຕາມຕົ້ນເຂົ້າທີ່ບໍ່ແຂງແຮງ ໂດຍການໃສ່ປຸ໋ຍ ແລະ ຝຸ່ນຄອກເພື່ອຄວາມແຂງແຮງຂອງຕົ້ນເຂົ້າ ແລະ ພືດຜັກ. ໃຫ້ປະຊາຊົນຕິດຕາມຄຳແນະນຳຈາກຂະແໜງກະສິກຳ ເພື່ອຫຼຸດຜ່ອນຄວາມເສຍຫາຍໃນຊ່ວງທີ່ຕົ້ນເຂົ້າກຳລັງສຸກແກ່ພ້ອມເກັບກ່ຽວ ແລະ ພືດຜັກ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.